ຄວາມຍຸຕິທຳ ແລະ ຖືກຕ້ອງຕາມລະບຽບການແຂ່ງຂັນນັ້ນ. ການແຂ່ງຂັນຊ່ວງເຮືອປະເພນີໃນບຸນອອກພັນສາປະວໍລະນາ ປະຈຳປີ 2025 ເມືອງຫ້ວຍຊາຍເປັນເຈົ້າພາບ ແມ່ນໄດ້ຈັດຂຶ້ນໃນວັນທີ 7 ຕຸລາ 2025 ນີ້ ຢູ່ທີ່ທ່າແມ່ນ້ຳຂອງ ຕໍ່ໜ້າພະແນກການເງິນແຂວງ ບ້ານປ່າອ້ອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ໃຫ້ກຽດເຂົ້າຮ່ວມ ມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ, ມີບັນດາການນຳຂອງແຂວງ, ການນຳຂອງເມືອງ, ແຂກຖືກເຊີນ ພາຍໃນ ແລະ ຕ່າງປະເທດ ແລະ ມວນຊົນເຂົ້າຮ່ວມ. ທ່ານ ທິບພະກອນ ມະນີຄຳ ຮອງປະທານຄະນະກຳມະການປົກຄອງເມືອງຫ້ວຍຊາຍ ໄດ້ຜ່ານບົດລາຍງານການກະກຽມຄວາມພ້ອມໃນການຈັດງານບຸນອອກພັນສາປີນີ້, ດ້ານງົບປະມານ, ສະຖານທີ່, ສິ່ງອຳນວຍຄວາມສະດວກ ແລະ ອື່ນໆ, ດ້ວຍຄວາມຕັດສິນໃຈສູງຂອງຄະນະຮັບຜິດຊອບ ແລະ ການຊຸກຍູ້ຊ່ວຍເຫຼືອຂອງຄະນະພັກ, ຄະນະນຳແຕ່ລະຂັ້ນ, ຕະຫຼອດຮອດບັນດາອົງການຈັດຕັ້ງສັງຄົມ ແລະ ຫົວໜ່ວຍທຸລະກິດ, ລັດວິສາຫະກິດ. ການແຂ່ງຂັນຊ່ວງເຮືອປະເພດ 30 ຫາ 35 ສີພາຍ ຊາຍ ມີເຮືອສົ່ງເຂົ້າຮ່ວມແຂ່ງຂັນທີ່ເປັນຕົວແທນຈາກອົງການປົກຄອງບ້ານ, ກຸ່ມບ້ານໃນທົ່ວເມືອງ ແລະ ກອງບັນຊາການ ປກສ ແຂວງບໍ່ແກ້ວ ຈຳນວນ 12 ທີມ. ທ່ານ ບຸນຄົງ ວົງຄຳຈັນ ປະທານຄະນະກຳມະການປົກຄອງເມືອງຫ້ວຍຊາຍ, ປະທານການຈັດງານບຸນອອກພັນສາ ໄດ້ກ່າວວ່າ ການແຂ່ງຂັນຊ່ວງເຮືອ ແລະ ໄຫຼເຮືອໄຟ ໃນງານບຸນອອກພັນສາປະວໍລະນາ ເປັນປາງບຸນໃຫຍ່ໜຶ່ງທີ່ສະແດງເຖິງມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ເວົ້າລວມເວົ້າສະເພາະກໍຄືຊາວເມືອງຫ້ວຍຊາຍ ແຂວງບໍ່ແກ້ວ ທີ່ເຄີຍສືບທອດປະຕິບັດກັນມາແຕ່ບູຮານນະການ. ນອກນັ້ນຍັງມີກິດຈະກຳທີ່ຫຼາກຫຼາຍ, ໂດຍສະເພາະແມ່ນການເປີດຕະຫຼາດນັດ, ວາງສະແດງສິນຄ້າຫັດຖະກຳ, ສິນຄ້າທີ່ລະນຶກ, ສິນຄ້າໂອດອບ ແລະ ຜະລິດຕະພັນອື່ນໆ. ໃນງານແຂ່ງຂັນຊ່ວງເຮືອ ແລະ ປະກວດເຮືອໄຟຂອງຄ່ຳຄືນວັນທີ 8 ຕຸລາ. ນອກນີ້, ທ່ານເຈົ້າແຂວງ ແລະ ແຂກທີ່ເຂົ້າຮ່ວມພິທີໄດ້ຕັດລິບບິ້ນເປີດງານ ແລະ ຖ່າຍຮູບລວມຮ່ວມກັນ ເພື່ອເປັນທີ່ລະນຶກໃນການຈັດງານຄັ້ງນີ້. ເຈົ້າ ປ່ອຍ ໜຶ່ງ ສອງ ສາມ ຊົມເຊີຍ. ໂອ້ ຖືວ່າເປັນການເປີດງານຢ່າງເປັນທາງການສຳລັບການແຂ່ງຂັນສີພາຍເຮືອຊ່ວງ. ການແຂ່ງຂັນຊ່ວງເຮືອແມ່ນໄດ້ເລີ່ມແຕ່ເວລາ 9 ໂມງເປັນຕົ້ນໄປ. ການແຂ່ງຂັນເຮືອແຕ່ລະລຳ, ນັກສີພາຍແມ່ນໄດ້ເອົາໃຈໃສ່ຢ່າງເຕັມທີ່ເພື່ອເອົາຊະນະ ຫຼື ຊິງຊະນະເລີດ, ເຮັດໃຫ້ບັນຍາກາດຂອງຜູ້ຊົມ, ຜູ້ເຊຍ, ການນຳຂອງແຂວງ, ການນຳຂອງເມືອງ ແລະ ມວນຊົນດ້ວຍຄວາມຄຶກຄື້ນກວ່າທຸກໆປີ. ການແຂ່ງຂັນເຮືອປະເພດ 35 ສີພາຍ, ເຮືອຊ່ວງທີ່ຍາດໄດ້ອັນດັບທີ 1 ແມ່ນເຮືອຊ່ວງບ້ານຫ້ວຍຕາບ. ມອບລາງວັນໂດຍແມ່ນທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ. ອັນດັບທີ 2 ແມ່ນເຮືອຊ່ວງ ປກສ ແຂວງບໍ່ແກ້ວ. ມອບໂດຍແມ່ນທ່ານ ຈອມແພງ ວິໄລສານ ເລຂາຄະນະບໍລິຫານງານພັກເມືອງ. ອັນດັບທີ 3 ແມ່ນເຮືອຊ່ວງບ້ານຫ້ວຍມ່ອນ. ມອບໂດຍແມ່ນທ່ານ ບຸນຄົງ ວົງຄຳຈັນ ປະທານຄະນະກຳມະການປົກຄອງເມືອງຫ້ວຍຊາຍ ແລະ ຖັດໄປແມ່ນເຮືອຊ່ວງບ້ານໜອງຊາຍ, ຂຸນແຜນແດນສາມຫຼ່ຽມ, ບ້ານປ່າອ້ອຍ, ບ້ານໃຫຍ່ຫ້ວຍຊາຍເໜືອ, ກຸ່ມບ້ານພີບຸນທອງ, ບ້ານຕີນທາດ, ບ້ານຂອນແກ້ວ, ບ້ານດ່ານຖິ່ນ ແລະ ເຮືອຊ່ວງບ້ານໃຫຍ່ຫ້ວຍຊາຍໃຕ້. ການຈັດງານແຂ່ງຂັນຊ່ວງເຮືອປະເພນີບຸນອອກພັນສາປີນີ້ ກໍແມ່ນເພື່ອສ້າງຄວາມສາມັກຄີ, ເຊີດຊູນ້ຳໃຈນັກກິລາ, ໄມຕີຈິດມິດຕະພາບ, ທັງປະຕິບັດຕາມຮີດຄອງປະເພນີ ແລະ ດ້ານບັນຍາກາດໄປພ້ອມໆກັນ. ເດືອນ 10 ນ້ຳຂຶ້ນໄຫຼນອງ, ເດືອນ 11 ນ້ຳຂອງໄຫຼລົງ, ຄ່ຳຄືນລະມີໄຫຼກະທົງ, ຄ່ຳຄືນລະມີໄຫຼກະທົງ, ຕາມສາຍຂອງມີໄຫຼເຮືອໄຟ, ຟົດຟື້ນຊື່ນໃຈ, ບຸນອອກພັນສາເຮຮາສຳລານ. ກາງເວັນລະແຂ່ງຂັນສີພາຍ, ຊາວໜຸ່ມຍິງຊາຍລະສີພາຍທົ່ວໜ້າ, ເສັດສິ້ນລະວຽກໃຫ້ກັນນາ, ເສັດສິ້ນລະວຽກໃຫ້ກັນນາ, ມາລົງນາວາລະແຂ່ງຂັນອອກແຮງ, ເຢິກເຢິກເຂົ້າໄປສູ່ຈຸດໝາຍທຸງໄຊສີແດງ, ສີພາຍລະພວກເຮົາກ້າແກ່ງ, ຮີບຈ້າວເລັ່ງຈ້າວເຖິງຫຼັກໄຊ.